ເດີ ພວງມາໄລເດີ. ເຈົ້າ ຖືວ່າສະຖານທີ່ທີ່ເຮົາຈັດໄວ້ນີ້ກໍຍັງວ່າງຢູ່ເນາະ ກໍຄືຍັງຂາດຫຼາຍເດ້. ຖືວ່າພາກສ່ວນໃດທີ່ຍັງມາບໍ່ຄົບ ຫຼືວ່າໂຮງຮຽນໃດກໍແມ່ນໃຫ້ຜູ້ນຳພາກວດກາຄືນເນາະ ເພື່ອຈັດສັນມັນຖືກປະກາດເປັນພາກສ່ວນ ແລະ ຈັ່ງເນາະ ເພາະວ່າເພິ່ນຈະຈັດຕັ້ງຕາມ ອອກມາເປັນລົດພາກສ່ວນໃດກໍໃຫ້ຍ້າຍ. ປະຊາສຳພັນອີກເທື່ອໜຶ່ງ. ບັດນີ້ເພື່ອກ່ອນພວກເຮົາຈະຮອດພິທີດັ່ງກ່າວເນາະ ທາງບັນດາເຈົ້າພາບໃຫຍ່ເພິ່ນເນາະ ເພິ່ນຈະໃຫ້ນ້ອງນັກຮຽນມີການສະແດງ. ວ່າມາຮອດນີ້ ເວລາຂອງພວກເຮົາກໍແມ່ນຈະຮອດພິທີເປັນທາງການເນາະ. ຊັ້ນຕໍ່ໄປກໍຂໍ ວຽງແດງສະຫວັນ ທ່ານອາຈານສຸວະນີ ເພັດມຸງຄຸນ ແລະ ຕາມວາລະກອງປະຊຸມເນາະ ແມ່ນໃຫ້ກຽດເຂົ້າຮ່ວມ ແມ່ນສະແດງຄວາມຕ້ອນຮັບຂອງທ່ານ ແລະ ຍັງມີທ່ານ ມະນີຫົງ ຈັນທະວົງສາ ຄະນະປະຈຳພັກ ຄະນະພາກເມືອງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາ ເມືອງແດນທອງ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ຍັງມີທ່ານ ພູວົງ ພະວິສິດ ກຳມະການ ຮອງປະທານສູນກາງແນວລາວສ້າງຊາດ ປະທານສວນບັນດາເຜົ່າ ກໍໃຫ້ກຽດເຂົ້າມາຮ່ວມ ຂໍສະແດງຄວາມຊົມເຊີຍ. ແລະ ຂໍໃຫ້ກຽດເຂົ້າມາຮ່ວມ ຂໍສະແດງຄວາມຊົມເຊີຍ. ນອກນັ້ນຍັງມີຄະນະປະຈຳພັກເມືອງ, ຄະນະພັກເມືອງ, ການໂຮງຮຽນ ທັງພາກລັດ ແລະ ເອກະຊົນ, ນ້ອງນັກຮຽນ ແລະກະຜູ້ປົກຄອງນັກຮຽນ ກໍໃຫ້ກຽດເຂົ້າມາຮ່ວມ ຂໍສະແດງຄວາມຊົມເຊີຍ. ທີ່ຜ່ານມາ ຂໍຮຽນເຊີນທາງທ່ານອາຈານສຸວະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ຮຽນທ່ານ ພູວົງ ພະວິສິດ ຜ່ານບົດສະຫຼຸບໃນການຈັດຕັ້ງປະຕິບັດການຮຽນການສອນໃນໄລຍະ 1 ປີຜ່ານມາ. ຂໍອະນຸຍາດ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ. ບົດສະຫຼຸບຜົນການສອບເສັງນັກຮຽນເກັ່ງ ແລະ ຈົບຊັ້ນປະຖົມ ປ.5 ມັດທະຍົມຕອນຕົ້ນ ມ.4 ໃນສົກຮຽນ 2025-2026. ອີງຕາມຄຳແນະນຳໃນການຈັດຕັ້ງປະຕິບັດຫຼັກສູດສາມັນ ທີ 26 27 ເດືອນ 5 2025 ແລະ ຜົນການສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ຄັ້ງວັນທີ 10 ຫາ 12 ເດືອນ 6 2025 ແລະ ຜົນການສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ຄັ້ງວັນທີ 10 ຫາ 12 ເດືອນ 6 ຮຽນທັງໝົດ 110 ແຫ່ງ, ຊັ້ນລ້ຽງເດັກອະນຸບານຈຳນວນ 33 ແຫ່ງ, ພາກລັດສາມແຫ່ງ, ຈຳນວນຊັ້ນປະຖົມ 60 ແຫ່ງ, ພາກລັດ 40 ແຫ່ງ, ຊັ້ນມັດທະຍົມຕົ້ນມີຈຳນວນເຈັດແຫ່ງ, ພາກລັດຫ້າແຫ່ງ, ມັດທະຍົມຕອນປາຍຈຳນວນສອງແຫ່ງ, ພາກລັດສອງແຫ່ງ, ໂຮງຮຽນ ມສ ເກົ້າແຫ່ງ, ພາກລັດສີ່ແຫ່ງ, ຈຳນວນນັກຮຽນທັງໝົດ 19,402 ນ້ອງ, ຍິງ 9,028 ນ້ອງ, ຊັ້ນລ້ຽງເດັກອະນຸບານຈຳນວນ 3,185 ນ້ອງ, ຍິງ 1,589 ນ້ອງ, ຫ້ອງກຽມຈຳນວນ 264 ນ້ອງ, ຍິງ 135 ນ້ອງ, ຊັ້ນປະຖົມຈຳນວນ 1,280 ນ້ອງ, ເປັນຍິງ 3,395 ນ້ອງ, ຊັ້ນມັດທະຍົມຈຳນວນ 7,673 ນ້ອງ, ເປັນຍິງ 3,909 ນ້ອງ. ພາກທີສອງ ການສອບເສັງນັກຮຽນເກັ່ງ. ນັກຮຽນເກັ່ງຊັ້ນປະຖົມ ປ.5 ເຂົ້າຮ່ວມການສອບເສັງຂັ້ນເມືອງ ລວມທັງໝົດ 129 ນ້ອງ, ເປັນຍິງ 92 ນ້ອງ, ຈັດເປັນຫົກຫ້ອງສອບເສັງ. ໃນນັ້ນປະກອບມີວິຊາພາສາລາວ, ມີນັກຮຽນເກັ່ງເຂົ້າຮ່ວມທັງໝົດ 44 ນ້ອງ, ເປັນຍິງ 39 ນ້ອງ. ວິຊາຄະນິດສາດ ມີນັກຮຽນເກັ່ງເຂົ້າຮ່ວມທັງໝົດ 44 ນ້ອງ, ເປັນຍິງ 19 ນ້ອງ. ວິຊາໂລກອ້ອມຕົວ ມີນັກຮຽນເກັ່ງເຂົ້າຮ່ວມທັງໝົດ 41 ນ້ອງ, ເປັນຍິງ 34 ນ້ອງ. ວິຊາພາສາລາວ ສອບເສັງໄດ້ຄະແນນສູງສຸດ 6.5 ຄະແນນ, ໄດ້ຕ່ຳສຸດ 1 ຄະແນນ. ຄາດໝາຍ 5 ຂຶ້ນໄປມີ 19 ນ້ອງ, ເປັນຍິງ 18 ນ້ອງ. ເສັງໄດ້ອັນດັບທີໜຶ່ງ ແມ່ນນາງ ຟ້າໃສ ສອນທິຈັກ ໂຮງຮຽນປະຖົມນາຄາ ແລະ ນາງ ອາລິສາ ມະນີວົງ ໂຮງຮຽນປະຖົມແສງໄສ ໄດ້ຄະແນນ 6.5. ເສັງໄດ້ອັນດັບທີສາມ ນາງ ຫຼ້າພອນ ບົວເພັດ ໂຮງຮຽນປະຖົມສີເກີດ ແລະ ນາງ ໝີເຜິ້ງ ສີຊົມພູ ໂຮງຮຽນປະຖົມຟ້າສີຄາມ 1 ແລະ ໄດ້ເຂົ້າສອບເສັງຂັ້ນນະຄອນຫຼວງຈຳນວນເຈັດນ້ອງ, ເປັນຍິງຫົກນ້ອງ. ວິຊາຄະນິດສາດ ສອບເສັງໄດ້ຄະແນນສູງສຸດ 9.75, ໄດ້ຄະແນນຕ່ຳສຸດ 0, ຄະແນນຄາດໝາຍ 5 ຂຶ້ນໄປ 21 ນ້ອງ, ເປັນຍິງ 11 ນ້ອງ. ເສັງໄດ້ອັນດັບທີໜຶ່ງ ແມ່ນນາງ ທິບສະຫວັນ ພົມມະຈັນ ມາຈາກໂຮງຮຽນປະຖົມແສງປະເສີດ ໄດ້ຄະແນນ 9.75 ເປັນອັນດັບທີສອງ. ສອງ ທ້າວ ຈິນດາ ສະຫຼອງໄຊ, ທ້າວ ພອນປະເສີດ ດາລາຊົງ, ນາງ ໄພລິນ ແກ້ວບຸນຕາ. ເສັງໄດ້ອັນດັບທີໜຶ່ງແມ່ນນາງ ທິບ ການ ແຕ່ງຕັ້ງພະນັກງານ. ຂໍເຂົ້າສູ່ເນື້ອໃນ. ສາທາລະນະລັດປະຊາທິປະໄຕ ສາມັນສຶກສາ ແລະ ວິທະຍາສາດ, ຫ້ອງການສຶກສາທິການ ແລະ ກິລາເມືອງ. ສອງ ທ່ານ ອະນຸສິນ ບຸນນາລໍ ພະນັກງານວິຊາການ ເປັນຮອງຫົວໜ້າໜ່ວຍງານການສຶກສາກ່ອນໄວຮຽນ. ຖືວ່າອັນນີ້ກໍແມ່ນໂສມໜ້າຂອງນ້ອງນັກຮຽນເນາະ ຂອງພວກເຮົາທີ່ສາມາດຍ່າງໄດ້ໃບປະກາດແດງເນາະ ໃນຊັ້ນ ມ.4 ເນາະ ໃນສົກຮຽນ 2025-26 ມີຈຳນວນ 12 ນ້ອງເນາະ. ຂໍຮຽນທ່ານ ພູ ພະວິສິດ ກຳມະການ ຮອງປະທານສູນກາງແນວລາວສ້າງຊາດ, ປະທານສ່ວນບັນດາເຜົ່າທີ່ນັບຖື ແລະ ຮັກແພງ. ຂໍຮຽນອາຈານ ສຸວັນນີ ເພັງຄຸນ ຮອງຫົວໜ້າຫ້ອງການສຶກສາທິ ກົມທຸກພາກສ່ວນ ບໍ່ວ່າເປັນອົງກອນຈັດຕັ້ງປັນຍາ ໜ້າທີ່ວຽກງານສິດສອນນ້ອງນັກຮຽນຂອງເຮົານີ້ ເປັນເຈົ້າການເບິ່ງແຍງໃສ່ກັນແລະກັນ. ມື້ນີ້ແຫຼະ ບັນດາທ່ານ ບັນດາສະຫາຍ ເຂົ້າຮຽນໄດ້ ການຮຽນ 24 ຄົນ ໃນນັ້ນຫຼາຍກວ່າໝູ່ວັດຄຳ 13 ອັນນີ້ ຮຽນທ່ານ ພູວົງ ອະພິສິດ ກຳມະການ ຮອງປະທານຄະນະກຳມະການແນວລາວສ້າງ ເປັນການມອບໃບຍ້ອງຍໍໃຫ້ແກ່ໂຮງຮຽນທີ່ມີນັກຮຽນເສັງໄດ້ຄະແນນສົມບູນ 50% ຂຶ້ນໄປ ຫຼືວ່າສົມບູນເນາະ. ເຈົ້າ ເຊິ່ງເປັນກຽດຂຶ້ນມອບໃນຄັ້ງນີ້ ຂໍຮຽນເຊີນທ່ານ ມະນີຫົງ ຈັນທະວົງສາ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງນາຊາຍທອງ ເປັນກຽດຂຶ້ນມອບ ຂໍຮຽນເຊີນເນາະ. ໂຮງຮຽນປະຖົມແຮັບປີ ໂຮງຮຽນປະຖົມແສງມະນີ ໂຮງຮຽນປະຖົມອະນຸວັດ. ໂຮງຮຽນປະຖົມນາຄູນ ໂຮງຮຽນປະຖົມພຸດສະຫວັດ ໂຮງຮຽນປະຖົມແສງມະນີ ໂຮງຮຽນປະຖົມເອສລາ. ໂຮງຮຽນປະຖົມບຸນເກີດ ໂຮງຮຽນປະຖົມເພັດນາລີ ໂຮງຮຽນປະຖົມໜອງສາ ໂຮງຮຽນປະຖົມນາດີ ໂຮງຮຽນປະຖົມບ້ານບົວ ໂຮງຮຽນປະຖົມສີວິໄລ ໂຮງຮຽນປະຖົມໂພນທອງ ໂຮງຮຽນປະຖົມຟ້າສີຄາມ 2. ໂຮງຮຽນປະຖົມບ້ານຄຳ ໂຮງຮຽນປະຖົມນາງາ ໂຮງຮຽນປະຖົມໂພໄຊ ໂຮງຮຽນປະຖົມພັດທະນາ ໂຮງຮຽນປະຖົມສົງເປືອຍ ໂຮງຮຽນປະຖົມນາຍາງ ໂຮງຮຽນປະຖົມຫົວຂົວ ໂຮງຮຽນປະຖົມປາກແຮດ ໂຮງຮຽນປະຖົມສີເກີດ ໂຮງຮຽນປະຖົມນາສຽວ ໂຮງຮຽນປະຖົມ ໂຮງຮຽນ ມ.ຕົ້ນ ແສງປະເສີດ ໂຮງຮຽນ ມສ ພູນສະຫວັດ ແລະ ໂຮງຮຽນແສງໃສ. ງຫົງ ຈັນທະວົງສາ ຫົວໜ້າ. ສາມ ໂຮງຮຽນ ມ.ຕົ້ນ ອີໄລ. ສີ່ ໂຮງຮຽນ ມ.ຕົ້ນ ແສງປະເສີດ. ຫ້າ ໂຮງຮຽນແສງໄສ. ຫົກ ໂຮງຮຽນທິບພະຈັນ. ເຈົ້າ ຂໍຮຽນເຊີນເນາະ ໄດ້ຍິນລາຍຊື່. ເຈົ້າ ຂໍຂອບ ລາພອນ. ເອົາ ນັກຮຽນ ດຽວໆ ຖອຍກ່ອນ ຢູ່ຈຸດນີ້ລູກ ມາ ມາ ນີ້ກ່ອນ ຢູ່ຈຸດນີ້ ດຽວຖອຍ ຖອຍຂຶ້ນກ່ອນລູກ. ທ້າວ ພຸດທະສອນ ວົງປະຖົມແສງມະນີ, ນາງ ວັນໃໝ່ ປະຖົມແສງມະນີ, ວິຊາຄະນິດສາດ, ທ້າວ ກິດສະດາ ສະຫຼອງໄຊ ປະຖົມຝ້າສີຄາມ 1. ທ້າວ ພອນປະເສີດ ດາລາສົງ ປະຖົມຝ້າສີຄາມ 1. ນາງ ໄພລິນ ແກ້ວບຸນຕາ ປະຖົມຝ້າສີຄາມ 1. ນາງ ທິບສະຫວັນ ພົມມະນີຈັນ ປະຖົມແສງປະເສີດ, ນາງ ມິນຕາ ພົງໄພວັນ ປະຖົມຝ້າສີຄາມ, ນາງ ແສງຕາວັນ ນາງ ແສງຕາວັນ ປະຖົມທາງແຫ້ງ, ນາງ ອະນຸສອນ ສຳນວນເວດ ປະຖົມຝ້າສີຄາມ, ນາງ ຈັນກາວີ ບຸນທະວີໄລ ປະຖົມແສງມະນີ, ວິຊາວິທະຍາສາດ ແລະ ສິ່ງແວດລ້ອມ. ນາງ ແຕງໂມ ມີລະວົງ ປະຖົມຝ້າສີຄາມ, ນາງ ນ້ຳຫວານ ແກ້ວແກ່ນຈັນ ປະຖົມແສງມະນີ, ນາງ ອາລິສາ ນາຄະວົງ ປະຖົມແສງມະນີ, ນາງ ນິພາພອນ ອ່ອນຈັນນີ ປະຖົມແສງປະເສີດ, ນາງ ມຸກດາ ພໍລະສິນ ສີບຸນເຮືອງ ປະຖົມສີເກີດ, ນາງ ທິບພາພອນ ດວນສຸວັນ ປະຖົມພູນສະຫວັດ, ນາງ ປາລະມີ ສົມຈິດ ທະລິສາ ປະຖົມຝ້າສີຄາມ. ກໍຖືວ່າຊັ້ນປະຖົມເນາະ. ວັນນີ້ຕໍ່ຊັ້ນ ມ.4 ວິຊາພາສາລາວ ວັນນະຄະດີ, ນາງ ສຸລິຕາ ສີ ສົມສຸກ, ໝໍຕົ້ນ ແສງປະເສີດ, ນາງເປົາ ດວງຈັນ, ໝໍຕົ້ນ ແສງປະເສີດ, ນາງສັນສະນີ ສີວິໄລ, ມສ ນາຊາຍທອງ, ນາງທິດາພອນ ສີຄຳຟອງ, ມສ ນາຊາຍທອງ, ນາງພິມມະສອນ ແກ້ວປະດິດ, ໝໍຕົ້ນ ສີເກີດ, ນາງນາແພງ ຄຳມີ, ມສ ໂພນທອງ, ວິຊາຄະນິດສາດ, ນາງຄຳແພງ ໄຊບຸນເລີງ, ໝໍຕົ້ນ ນ້ຳກ້ຽງ, ນາງວຽງສະຫວັນ ຫອມສົມບັດ, ມສ ນາຊາຍທອງ, ນາງກິນາທະວີ ທອງບຸນຄຳ, ມສ ນາຊາຍທອງ, ນາງພິກຸນທອງ ຄຳອິນຊູ, ໝໍຕົ້ນ ແສງປະເສີດ, ນາງສຸພັນສາ ພົງສີສັດຕະນາກ, ໝໍຕົ້ນ ນ້ຳກ້ຽງ, ນາງອັກສອນສະຫວັນ ຂຽວທອງຄູນ, ໝໍຕົ້ນ ພູນສະຫວັດ, ທ້າວພອນປະເສີດ ຈັນທະວົງ, ມສ ນາຊາຍທອງ, ວິຊາຟີຊິກສາດ, ນາງເພິ່ງຄຳ ສີສົມສຸກ ແສງປະເສີດ, ນາງສຸພາພອນ ພົງສີສັດຕະນາກ, ມສ ແສງໃສ, ນາງພິມພະສອນ ບຸນນ້ອງ, ໝໍຕົ້ນ ສີເກີດ, ທ້າວອະນຸສອນ ພິພັກ, ໝໍຕົ້ນ ແສງປະເສີດ, ນາງພອນນາລິນ ບັນດາສັກ, ໝໍຕົ້ນ ແສງໃສ, ທ້າວສຸລິຍາ ໝັ້ນຄຳແສງ, ໝໍຕົ້ນ ພູນສະຫວັດ, ວິຊາເຄມີສາດ, ວິຊາເຄມີສາດ, ທ້າວສີວິໄລ ໄຊຍະວົງ, ໝໍຕົ້ນ ສີເກີດ, ທ້າວສຸລະໄຊ ໂພສຸຕາ, ໝໍຕົ້ນ ສີເກີດ, ທ້າວມັງກອນ ພິນພົງພັນ, ໝໍຕົ້ນ ສີເກີດ, ນາງພອນສະຫວັນ ແກ້ວມຸກດາ, ໝໍຕົ້ນ ຟ້າສີຄາມ, ນາງສຸພາພອນ ສີອັກຂະສອນ, ໝໍຕົ້ນ ແສງໃສ. ເຈົ້າ ສຳລັບຊັ້ນ ມ.4 ເນາະ, ຕໍ່ໄປແມ່ນຊັ້ນ ມ.7 ວິຊາພາສາລາວວັນນະຄະດີ, ນາງມີມີ ພິລາວັນ, ມສ ໂພນທອງ, ນາງຈັນທີ ສີວົງໄຊ, ມສ ໂພນທອງ, ນາງວິພາພອນ ວັນນະສຸກ, ໂຮງຮຽນແສງໃສ, ນາງທິດດາວັນ ວົງສາ, ມສ ນາຊາຍທອງ, ນາງດຽວ ພິມມະສອນ, ມສ ນາຊາຍທອງ, ນາງປູນາ ແສງມະນີ, ມສ ນາຊາຍທອງ, ວິຊາຄະນິດສາດ, ນາງອິງຟ້າ ແສງວົງເດືອນ, ມສ ນາຊາຍທອງ, ນາງອານຸລັກ ໄຊຍະວົງ, ມສ ໂພນທອງ, ນາງພອນທິບ ບົວແກ້ວ, ມສ ນາຊາຍທອງ, ທ້າວວິລະພັດ ຈັນເກສອນ, ມສ ນາຊາຍທອງ, ທ້າວແສງພະຈັນ ວົງຄຳຊາວ, ມສ ຟ້າສີຄາມ, ທ້າວວິ ຈັນ ວິຊາຟີຊິກສາດ, ນາງ ພິມພາວັນ ແກ້ວບໍລະກົດ ມສ ນາຄາ, ນາງ ຈິດຕາພອນ ວົງສິລິ ມສ ທິບພະຈັນ, ທ້າວ ມານາເຊ ມ່ວງວັນ ມ.ປາຍ ອີໄລ, ນາງ ພິມພາພອນ ວົງສະພາຍ ມສ ນາຊາຍທອງ, ນາງ ບົວສອນ ອິນທະວົງ ມສ ນາຊາຍທອງ, ນາງ ນ້ຳເຜິ້ງ ນ້ຳມະທຸມ ມສ ນາຊາຍທອງ ວິຊາເຄມີສາດ, ນາງ ສຸພັນສາ ໄຊຊະນະ ວົງເພັດ ມສ ປາກສີຄາມ, ນາງ ຕຸກຕາ ສີຫານາດ ມສ ໂພນທອງ, ນາງ ເພັດມະນີ ເພັດພູທອນ ມສ ນາຊາຍທອງ, ນາງ ສຸລິຈັນ ຈຸນມາລາ ປາກສີຄາມ, ນາງ ເພັດມະນີ ທຳມະວົງ ປາກສີຄາມ. ເຈົ້າ ຂໍຂອບໃຈນຳທ່ານມະນີ. ທ້າວ ວຽງໂດລາ ໄຊຍະສານ ປະຖົມ ຟ້າມົງຄຸນ, ທ້າວ ສອນມະນີ ເລື່ອງທຳ ໂຮງຮຽນປະຖົມກີ່ມີໄຊ, ທ້າວ ທະນາກອນ ນໍລະຈັກ ປະຖົມ ປາກສີຄາມ 2, ນາງ ປຸ້ຍ ພັນນາໄລ ປະຖົມສີເກີດ, ທ້າວເອກ ສົມປອງ ພູມິນ ປະຖົມແສງໄສ, ທ້າວ ເທບອິນທາ ຫຼວງມູນນິທອນ ປະຖົມແສງໄສ, ທ້າວ ສຸລິວັນ ຈັນທະບຸດ ປະຖົມພູນສະຫວັນ, ທ້າວ ແກ້ວທະວີຊັບ ອຸດົມສັກ ປະຖົມພູນສະຫວັນ ວິຊາວິທະຍາສາດ ແລະ ສິ່ງແວດລ້ອມ, ນາງ ສໍຟ້າ ສີຈະເລີນ ປະຖົມແສງປະເສີດ, ນາງ ແກ້ວທອງ ອານຸຈິດຕະພັນ ປະຖົມແສງໄສ, ນາງ ຈີນາ ໂພໄຊຍະລາດ ປະຖົມແສງມະນີ, ນາງ ຈິດຕະຍາ ນາມສີບຸນເຮືອງ ປະຖົມແສງມະນີ, ນາງ ປານທິບ ໄຊຊະນະ, ນາງ ຫົງຍົງ ບຸນນາຄົມ ປະຖົມປາກສີຄາມ, ນາງ ລັດຕະນາ ປວງປະດິດ ປະຖົມປາກສີຄາມ, ທ້າວ ອາແລນຕາ ວິໄລວົງ ປະຖົມສີເກີດ, ທ້າວ ອານຸໄຊ ພູມມະນີວົງ ປະຖົມແສງມະນີ, ນາງ ເກສອນ ບຸນມາລາດ ປະຖົມແສງ ຈັນ ປະຖົມ ມາສີຄາມ, ທ້າວກຸມພາ ລູກພໍ່ ປະຖົມ ມາສີຄາມ, ທ້າວອານົນ ພູວົງ ປະຖົມແສງມະນີ ແສງນີ ປະຖົມແສງນີ, ນາງລຸງນະພາ ສີບຸນເຮືອງ ປະຖົມ ມາສີຄາມ 2, ນາງເມສາ ພະຈັນສິລິ ປະຖົມໄຊມຸງຄຸນ, ນາງປູເປ້ ພິມມະສອນ ປະຖົມ ມາສີຄາມ, ນາງລັດດາວັນ ເຈົ້າ ຂໍຂອບໃຈນຳທ່ານ ສຸວັນນີ ພິມບຸນຄຸນ ຮອງຫົວໜ້າຫ້ອງການ ພາດາ ປະຖົມ ປະທຳມະວົງ ໂຮງຮຽນປະຖົມສົມບູນຫ້ວຍນ້ຳເຢັນ, ນາງແວວຄຳ ຈັນສີນາ ປະຖົມສົມບູນຫ້ວຍນ້ຳເຢັນ, ນາງກິ່ງສຸດາ ກັນຫານຸວົງ ປະຖົມສົມບູນ ຟ້າສີຄາມ, ນາງຄຳຫຼ້າ ບູໄຊທອງ ປະຖົມສົມບູນ ຟ້າສີຄາມ, ກິດສະດາ ສະຫຼອງໄຊ ປະຖົມສົມບູນ ຟ້າສີຄາມ, ສິດທິສອນ ສີບົວໄຊ ປະຖົມສົມບູນ ຟ້າສີຄາມ, ສຸລິຍັນ ອຸໄລສັກ ປະຖົມສົມບູນ ຟ້າສີຄາມ, ນາງສອນນະພາ ແສງທິບພະວົງ ປະຖົມສົມບູນ ຟ້າສີຄາມ, ນາງແຕງໂມ ອິນທະວົງ ປະຖົມສົມບູນ ຟ້າສີຄາມ, ທ້າວໂທນີ ສີຫາລາດ ປະຖົມສົມບູນ ຟ້າສີຄາມ, ນາງປາວີນາ ຄຳດວງເດດ ປະຖົມສົມບູນ ຟ້າສີຄາມ, ນາງປານທິບ ໄຊຊະນະ ປະຖົມສົມບູນ ຟ້າສີຄາມ, ນາງປູເປ້ ພິມມະສອນ ປະຖົມສົມບູນ ຟ້າສີຄາມ, ປະສິດ ສິງຫາລາດ ປະຖົມສົມບູນ ຟ້າສີຄາມ, ນາງພອນສະຫວັນ ມາລາວົງ ປະຖົມສົມບູນ ຟ້າສີຄາມ, ພະລະພົນ ແສງສຸລິຈັນ ປະຖົມສົມບູນ ຟ້າສີຄາມ, ນາງມະນີວອນ ສູນດາລາ ປະຖົມສົມບູນ ຟ້າສີຄາມ, ພຸດທະສັກ ບົວພາວັນ ປະຖົມສົມບູນ ຟ້າສີຄາມ, ນາງມີນ້ອຍ ສົມສະໜິດ ປະຖົມສົມບູນ ຟ້າສີຄາມ, ອານັນ ທິລາສັກ ປະຖົມສົມບູນ ຟ້າສີຄາມ, ຈູມມະນີ ໄຊຍະວົງ ປະຖົມສົມບູນ ຟ້າສີຄາມ, ສຸລິຍາ ເດດສະດາຈັນ ປະຖົມສົມບູນ ຟ້າສີຄາມ, ສີທັດ ຈັນທະສອນ ປະຖົມສົມບູນ ຟ້າສີຄາມ, ນາງສຸພາວັນ ສິດທາພັນ ປະຖົມສົມບູນ ຟ້າສີຄາມ, ສຸພັນສາ ສາວະນິດ ປະຖົມສົມບູນ ຟ້າສີຄາມ, ນາງສະທິດາ ປົງທອງຄຳ ປະຖົມສົມບູນ ຟ້າສີຄາມ, ດວງສະຫວັນ ວົງສາ ປະຖົມສົມບູນ ຟ້າສີຄາມ, ນາງແຕງໂມ ນິລະວົງ ປະຖົມສົມບູນ ຟ້າສີຄາມ, ນາງຕາວັນ ອິນທະວົງ ປະຖົມສົມບູນ ຟ້າສີຄາມ, ນາງນັນທິດາ ນໍອີສານ ປະຖົມສົມບູນ ຟ້າສີຄາມ, ປິນນະກອນ ແກ້ວມີໄຊ ປະຖົມສົມບູນ ຟ້າສີຄາມ. ປາພາພອນ ອຸນາສິງ ປະຖົມສົມບູນ ຟ້າສີຄາມ, ບາລະມີ ພຸມມາລາ ປະຖົມສົມບູນ ພະສີຄາມ, ນາງ ພອຍຊົມພູ ອິນທະສົມ ພະສີຄາມ, ພອນປະເສີດ ດາລາວົງ ປະຖົມສົມບູນ ພະສີຄາມ, ພອນວິໄລ ແຊຈ້າວ ປະຖົມສົມບູນ ພະສີຄາມ, ເພັດຍາ ສິນປະສານ ປະຖົມສົມບູນ ພະສີຄາມ, ນາງ ມູລານ ພຽງປະຫັດ ປະລັດ ປະຖົມສົມບູນ ພະສີຄາມ, ນາງ ວິໄລວັນ ສອນດາລາ ປະຖົມສົມບູນ ພະສີຄາມ, ໜໍ່ຄຳ ບຸນນຳ ປະຖົມສົມບູນ ພະສີຄາມ, ໝີເຜິ້ງ ສີຊົມພູ ປະຖົມສົມບູນ ພະສີຄາມ, ໄຊຊະນະ ມະນີວົງ ປະຖົມສົມບູນ ພະສີຄາມ, ນາງ ຕຸນີ ວົງສະຫວັນ ປະຖົມສົມບູນ ພະສີຄາມ, ພຸດທະສອນ ແກ້ວບຸດ ປະຖົມສົມບູນ ພະສີຄາມ, ນາງ ພອນສະຫວັນ ເພັງເມືອງກຸນ ປະຖົມສົມບູນ ພະສີຄາມ, ນາງ ພິນແສງ ມະນີວົງ ປະຖົມສົມບູນ ພະສີຄາມ, ນາງ ໄພລິນ ແກ້ວບຸນຕາ ປະຖົມສົມບູນ ພະສີຄາມ, ພອນແກ້ວ ອຸດົມວິໄລ ປະຖົມສົມບູນ ພະສີຄາມ, ນາງ ມິນຕາ ພົງໄພວັນ ປະຖົມສົມບູນ ພະສີຄາມ, ນາງ ມະນີຈັນ ແກ້ວດວງຕາ, ອະນຸພົງ ມະນູລົມ ປະຖົມສົມບູນ ພະສີຄາມ, ອະນຸລັກ ມະນູລົມ, ອະນຸລັກ ສີວຽງໄຊ ປະຖົມສົມບູນ ພະສີຄາມ, ນາງ ອັນເດຍ ບົວສີແກ້ວ ຕາຕັດ ປະຖົມສົມບູນ ພະສີຄາມ, ນາງ ອາລິສາ ພິມພະຈັນ ປະຖົມສົມບູນ ພະສີຄາມ, ຄັນທະຈັກ ສົມບູນ ພະສີຄາມ, ນາງ ແຕງໂມ ໄຊສົມເພັດ ຍາລິສາ ປະຖົມສົມບູນ ພະສີຄາມ, ນາງ ປະຖົມສົມບູນ ແສງໃສ, ນາງ ຕາວັນ ໝື່ນສີ ປະຖົມສົມບູນ ແສງໃສ, ບຸນ ແສງ ນາງ ວິໄລພອນ ພິມມະສອນ ປະຖົມສົມບູນ ຟ້າມຸງຄຸນ, ພອນສະຫວັນ ແກ້ວຍະ ນາງ ສະຫວັນໄຊ ຈັນທະດີພອນ ປະຖົມສົມບູນ ແສງປະເສີດ, ວັນນີຈັນ ປະຖົມສົມບູນ ແສງປະເສີດ, ນາງ ທິດາພອນ ທິບພະເນດ ປະຖົມສົມບູນ ແສງປະເສີດ, ອານຸໄຊ ກະມິນຕາ ຈັນທະສອນ ປະຖົມສົມບູນ ພູນສະຫວັນ, ແກ້ວທະວີ ແຊດາວ ປະຖົມສົມບູນ ຟ້າສີຄາມ 2, ນາງ ສຸນິສາ ບູນ ຟ້າສີຄາມ 2, ນາງ ນິວລັດດາ ໂຊກມີໄຊ ປະຖົມສົມ ເກົ້າຂຶ້ນໄປກັບເຈັດຂຶ້ນໄປ ເຮົາໄດ້ລວມເລີຍເນາະ ເພາະວ່າເຮົາບໍ່ໄດ້ແຍກວ່າຈຳນວນເກົ້າຂຶ້ນໄປມີ ເພາະວ່າມັນໄດ້ນັ່ງລວມກັນ ມັນໄດ້ອອກມາລວມກັນເລີຍເນາະ ມັນອອກມາເປັນແຖວເນາະ. ເຈົ້າຕໍ່ໄປແມ່ນຄະແນນເຈັດຂຶ້ນໄປ ຄູ່ທີສາມ. ເຈົ້າ ສາມະເນນ ຈອນນີ ຄຳມ່ວນ ປະຖົມສົມບູນນາຄາ, ສາມະເນນ ດາວ ຄຳມ່ວນ ປະຖົມສົມບູນນາຄາ, ນາງ ຟາມ ເອັນ ປະຖົມສົມບູນນາຄາ.